ສະບາຍດີທຸກຄົນ, ມື້ນີ້ເຮົາຈະມາສະໝັກບັນຊີ AF Pro ຫຼືວ່າ Forex Pro ເພື່ອໃຊ້ໃນການເທຣດທອງຄຳ ຫຼື ເທຣດຫຸ້ນ ຫຼືວ່າເທຣດຄຣິບໂຕຫຍັງຕ່າງໆ. ເຊິ່ງວິທີການສະໝັກກໍເຮົາໄດ້ເອົາລິ້ງສະໝັກໄວ້ຢູ່ໃຕ້ຄລິບນີ້ແລ້ວ, ໃຫ້ທຸກຄົນກົດລິ້ງເຂົ້າມາເນາະ, ກົດລິ້ງເຂົ້າມາ. ຫຼັງຈາກທີ່ເຮົາກົດລິ້ງເຂົ້າມາແລ້ວ, ມັນຈະໃຫ້ເຮົາທຳການດາວໂຫຼດເນາະ, ດາວໂຫຼດແອັບຈາກ Play Store ຫຼືວ່າທ່ານໃດທີ່ໃຊ້ iPhone ກໍຈະເປັນ App Store ເນາະ. ຈາກນັ້ນໃຫ້ທຸກຄົນທຳການຕິດຕັ້ງ ຫຼືວ່າດາວໂຫຼດເຂົ້າມາ. ໂອເຄ, ຫຼັງຈາກທີ່ດາວໂຫຼດມາແລ້ວ ກົດເປີດຂຶ້ນມາເນາະ, ແລ້ວກົດໄປທີ່ລົງທະບຽນກັບ AF Pro. ໂອເຄ, ໃນສ່ວນນີ້ໃຫ້ທຸກຄົນປ້ອນຂໍ້ມູນໃສ່ເນາະ, ກໍຄື Gmail ກັບລະຫັດຜ່ານຂອງທ່ານ. ຕົວຢ່າງມື້ນີ້ຂ້ອຍຈະໃສ່ເປັນ estric@gmail.com. ໂອເຄ, ຫຼັງຈາກນັ້ນໃຫ້ທຸກຄົນຕັ້ງລະຫັດຜ່ານ. ລະຫັດຜ່ານກໍຄືປະກອບດ້ວຍຕົວພິມນ້ອຍ, ຕົວພິມໃຫຍ່, ຕົວເລກ ແລ້ວກໍຕົວອັກຂະລະພິເສດເນາະ, ອາດຈະເປັນ underscore ຫຼືວ່າອາດຈະເປັນ at ອີ່ຫຍັງພວກນັ້ນເນາະ. ຕົວຢ່າງມື້ນີ້ຂ້ອຍຈະຕັ້ງໃຫ້ເບິ່ງນະ ກໍຄື Mother 9799 ຫຍັງປະມານນີ້. ຖ້າມັນຖືກ ມັນຈະຕິກສີຂຽວໃຫ້ແບບນີ້ເນາະ, ສະແດງວ່າມັນຜ່ານ. ໂອເຄ, ຫຼັງຈາກທີ່ທຸກຄົນໃສ່ຂໍ້ມູນແລ້ວ ກໍກົດໄປທີ່ສະໝັກ. ຈາກນັ້ນກົດໄປທີ່ເລີ່ມຕົ້ນກັນ. ໃນໜ້ານີ້ຂໍ້ມູນສ່ວນໂຕໃຫ້ທຸກຄົນໃສ່ຊື່ນາມສະກຸນ ແລະ ວັນເດືອນປີເກີດຕາມບັດປະຈຳຕົວ ຫຼື ໜັງສືພາສປອດເນາະ ທີ່ເຮົາຈະໃຊ້ໃນການຢືນຢັນຕົວຕົນ. ຕົງນີ້ຕ້ອງໄດ້ໃສ່ໃຫ້ມັນຖືກເນາະ, ໃຫ້ມັນຖືກຕາມເອກະສານຂອງເຮົາ. ອັນນີ້ຂ້ອຍເຮັດເປັນຕົວຢ່າງເນາະ, ຂ້ອຍຊິໃສ່ເປັນບິນຟັນນີ ຫຍັງປະມານນີ້. ຫຼັງຈາກນັ້ນກໍໃສ່ວັນເດືອນປີເກີດ, ກໍໃຫ້ຂຶ້ນຕົ້ນດ້ວຍວັນທີກ່ອນ ແລ້ວກົດເດືອນເນາະ ແລ້ວກໍປີ ປະມານນີ້ເນາະ, ປະມານນີ້. ໂອເຄ, ຫຼັງຈາກນັ້ນໃຫ້ທຸກຄົນປ້ອນເບີໂທໃສ່, ຂຶ້ນຕົ້ນດ້ວຍ 85620 ຕາມດ້ວຍເບີໂທຂອງທ່ານ. ໂອເຄ, ຫຼັງຈາກທີ່ທຸກຄົນປ້ອນຂໍ້ມູນໃສ່ແລ້ວ ກໍກົດຄືນ ແລ້ວກົດໄປທີ່ຂັ້ນຕອນຕໍ່ໄປ. ໂອເຄ, ໃນຂັ້ນຕອນນີ້ Your nationality ເຂົາເຈົ້າເລືອກໃຫ້ເປັນລາວຢູ່ແລ້ວນະ, ເຮົາກໍກົດຂັ້ນຕອນຕໍ່ໄປເລີຍ. ສະຖານະການຈ້າງງານໃຫ້ທຸກຄົນເລືອກເປັນ employee ຫຼືວ່າເລືອກເປັນຕົວໃດກໍໄດ້ນະ, ບໍ່ເປັນຫຍັງ. ພາກອຸດສາຫະກຳ ຕົວນີ້ກໍເລືອກຂໍ້ໃດກໍໄດ້ ບໍ່ເປັນຫຍັງ, ເລືອກໄປໂລດ. ໂອເຄ, ຈາກນັ້ນມັນກໍຈະຂຶ້ນຄຳວ່າຂອບຄຸນເນາະ, ໃຫ້ທຸກຄົນກົດໄປທີ່ຖັດໄປ. ລາຍໄດ້ຕໍ່ປີ ເຮົາເລືອກເປັນຕ່ຳກວ່າ 50,000 ເນາະ, 50,000. ມູນຄ່າສຸດທິ ເຮົາກໍເລືອກຕ່ຳກວ່າ 50,000 ຄືກັນ. ຈາກນັ້ນແຫຼ່ງທີ່ມາຂອງເງິນທຶນ ເຮົາເລືອກເປັນ Saving and Investment ກໍຄືການອອມ ແລະ ການລົງທຶນ ຫຍັງປະມານນັ້ນ. ຈະຝາກເງິນເທົ່າໃດ ເຮົາກໍເລືອກເປັນຕົວທີໜຶ່ງເລີຍເນາະ, ຕ່ຳກວ່າ 10,000. ໂອເຄ, You are ready to start ກໍຄືຕອນນີ້ບັນຊີຂອງເຮົາກໍສຳເລັດເປັນທີ່ຮຽບຮ້ອຍແລ້ວ, ແຕ່ວ່າເຮົາຈະບໍ່ຝາກເງິນເນາະ, ໃຫ້ທຸກຄົນກົດອອກໄປບ່ອນທີ່ເຄື່ອງໝາຍເລກຄູນບ່ອນເບື້ອງຂວາມືບ່ອນນີ້, ກົດອອກໄປ. ໂອເຄ, ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້າຕ່າງຂອງ AF Pro. ບັດນີ້ເຮົາຈະທຳການຢືນຢັນຕົວຕົນເນາະ, ກົດໄປທີ່ໂປຣໄຟລ໌ຂອງເຮົາ, ຈາກນັ້ນກົດໄປທີ່ກະລຸນາກອກຂໍ້ມູນໃຫ້ຄົບຖ້ວນ. ໃນໜ້ານີ້ໃຫ້ທຸກຄົນກົດໄປທີ່ຢືນຢັນຕົວຕົນຂອງຄຸນ. ຈາກນັ້ນກໍດຳເນີນການຕໍ່ເລີຍເນາະ, ມັນຈະໃຫ້ເຮົາຖ່າຍຮູບເອກະສານ ແລ້ວກໍເຊລຟີກັບໜ້າຕາຂອງຕົວເອງ. ອັນນີ້ເລືອກເປັນປະເທດລາວ, ໜັງສື ຜູ້ໃດຢູ່ປະເທດໃດກໍເລືອກຕາມປະເທດນັ້ນເນາະ. ເອກະສານເຮົາຈະໃຊ້ເປັນບັດປະຈຳຕົວເນາະ, ບັດປະຈຳຕົວ. ແລ້ວຖ່າຍຮູບເນາະ, ຖ່າຍຮູບໜ້າຂອງບັດປະຈຳຕົວຂອງເຮົາທັງໜ້າ. ຖ້າມັນເປັນລວງນີ້ ເຮົາຕ້ອງໄດ້ໝູນກ່ອນ, ໝູນໃຫ້ມັນຖືກລວງກ່ອນ. ຈາກນັ້ນກົດໄປທີ່ເອກະສານສາມາດອ່ານໄດ້ປະມານນີ້, ແລ້ວມັນກໍຈະທຳການອັບໂຫຼດເອກະສານຂອງເຮົາໄປ. ຫຼັງຈາກນັ້ນມັນກໍຈະໃຫ້ເຮົາເຊລຟີ, ເຊລຟີໃບໜ້າຂອງເຮົາ. ເຮົາກໍມີແຕ່ວາງໂທລະສັບ ແລ້ວກໍໃຫ້ມັນຕົງກັບວົງມົນເນາະ ທີ່ເຂົາເຈົ້າໃຫ້ມາ. ຈາກນັ້ນການສະແກນໃບໜ້າຂອງເຮົາກໍສຳເລັດ. ໂອເຄ, Document Upload Successful ກໍຄືການອັບໂຫຼດການຢືນຢັນຕົວຕົນຂອງເຮົາກໍສຳເລັດເປັນທີ່ຮຽບຮ້ອຍເນາະ. ຕອນນີ້ເຮົາກໍຕ້ອງໄດ້ລໍຖ້າເນາະ, ລໍຖ້າເຂົາເຈົ້າກວດສອບ ແລະ ອະນຸມັດເນາະ, ອາດຈະໃຊ້ເວລາຢູ່ສັກພັກໜຶ່ງ, ອາດຈະມື້ໜຶ່ງ ຫຼືວ່າບາງທີກໍອາດຈະບໍ່ຮອດ. ຈາກນັ້ນເຂົາເຈົ້າກໍຊິແຈ້ງມາທາງ Gmail ຂອງເຮົາ ແລ້ວເຮົາກໍເຂົ້າມາເບິ່ງຢູ່ໃນລະບົບເນາະ. ມັນຈະຂຶ້ນສີຂຽວແບບນີ້ເນາະ, ກໍຄືຢືນຢັນຕົວຕົນຂອງທ່ານອະນຸມັດແລ້ວ ຫຍັງປະມານນີ້. ໂອເຄ, ແລະ ຄລິບນີ້ກໍຈະປະມານນີ້ເນາະ, ວິທີການສະໝັກບັນຊີ AF Pro ແລ້ວກະການຢືນຢັນຕົວຕົນຫຍັງຕ່າງໆ. ອເຄ ເຊິ່ງຕອນນີ້ບັນຊີ Trade Forex Pro ຂອງເຮົາກໍສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ທຸກຄົນສາມາດທີ່ຈະຝາກເງິນ ຫຼືວ່າຖອນເງິນ ຫຼືວ່າຈະເອົາໄປເທຣດເນາະ ເອົາໄປເທຣດອີ່ຫຍັງຕ່າງໆໄດ້ເນາະ. ເຊິ່ງໃນຄລິບໜ້າເຮົາຈະເຮັດວິທີການເອົາບັນຊີ A Pro ນີ້ໄປຜູກກັບ MT5 MT4 ເນາະ ເພື່ອໃຊ້ໃນການເທຣດທອງຄຳ ຫຼື ເທຣດຫຸ້ນຫຍັງຕ່າງໆ ແລ້ວກະວິທີການຝາກເງິນຖອນເງິນຫຍັງຕ່າງໆ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.